ສຸກສຳບາຍດີພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານ ພີ່ນ້ອງ ພົບພໍ້ກັນຄືເກົ່າຄືເດີມ. ກໍຖືວ່າຮັບ ມື້ນີ້ກໍ ໄດ້ຮັບລາງວັນທີໜຶ່ງ ໄປງານດອງແລ້ວເນາະ ຫຼືວ່າໄປຂຶ້ນເຮືອນນຳມື້ແຕ່ເຊົ້າ ມື້ນີ້ກໍຍ້ອນຄວາມດີອົກດີໃຈ ກໍຊິໄດ້ມາສະແດງໃຫ້ທາງພໍ່ແມ່ພີ່ນ້ອງ ມາແຕ່ເຮືອນດອງ ແລ້ວກໍເມືອງໄຊພູທອງ ມາບຸນພີ່ນ້ອງ ປາສາດເຮືອນຫີນ ໃຫ້ລູກໃຫ້ຫຼານ ໃຫ້ ເມືອງໄຊພູທອງເນາະ ບຸນປະຈຳປີປະເພນີພີ່ນ້ອງ ຮັບຊົມສິລະປະ ທຸກໆປີເນາະ ໃນ ແລະຄະນະທີສີ່ ແຮມ ສິດມິດໃກ້ກັນ ອອກໃໝ່ 13 ຄ່ຳເດືອນ 3 ພີ່ນ້ອງ ເຊິ່ງກັນແລະກັນ ທຸກໆປີຊິຈັດ ໄປທຸ່ງກິນປາ ມາພີ້ກິນເຂົ້າ ປາສາດເຮືອນຫີນເນາະ ເຂົາເຈົ້າຊິຈັດງານທຸກໆປີພີ່ນ້ອງ ຄະນະ ມ.ຕົ້ນ ນາພອງປິວ ນາພອງປິວ ວັນທີເທົ່າໃດວະມື້ນີ້? ວັນທີ 13 ນີ້ ເນາະ ວັນທີ 12 ເດືອນ 3 ພ.ສ. 2568 ພຸ້ນແຫຼະ ໜ້າຮອດຟັງຕໍ່ໆກັນໄປເລື້ອຍໆ ປີ 2025 ພີ່ນ້ອງ ນ້ອງບົວທາພຸ້ນແຫຼະເນາະ ລູກສາວມື້ນີ້ມາຟ້ອນອີກພີ່ນ້ອງ ເທື່ອທີສອງເນາະ ຂອງນາງທີ່ໄດ້ອອກມາຟ້ອນ ເນາະ ຫຼືວ່າ ພ.ສ. ນບ ແຫຼະພີ່ນ້ອງ ເຂົ້າມາປະກວດ ການແຂ່ງຂັນ ຖືວ່າເປັນ ນຳໜ້າພາທາງໂດຍຍາຍອິນແປງເນາະ ຜູ້ອຳນວຍການໂຮງຮຽນ ໂດຍ ພ້ອມດ້ວຍ ລູກສາວກໍແບບຟ້ອນໃຫ້ທັງຄະນະໂຮງຮຽນນັ້ນແຫຼະ ເປັນໂຕແທນເນາະ ເຍົາວະຊົນນັກຮຽນ ມ.ສ. ນາມົງ ນບ ພີ່ນ້ອງ ອັນດຽວກັນ ຢູ່ໃນງານສະເຫຼີມສະຫຼອງ ນີ້ແຫຼະພີ່ນ້ອງ ນີ້ຊ້ຳນີ້ ຫາກລູກສາວຍັງໄປກິນເຂົ້າຢູ່ ກໍໄດ້ຮັບຮອງເປັນມໍລະດົກແຫ່ງຊາດປະຈຳທ້ອງຖິ່ນເນາະ ໃນຄັ້ງວັນທີ 8 ມີວົງດົນຕີ ອັນກຸມພາ ຫຼ້ານ້ອຍມີໄຊພີ່ນ້ອງ ໃໝ່ໆ ພີ່ນ້ອງ ແລ້ວກະໝໍລຳເລື່ອງ ຄະນະຫຍັງໝໍລຳເລື່ອງ ເປັນມໍລະດົກແຫ່ງຊາດປະຈຳທ້ອງຖິ່ນ ເຮົາກໍບໍ່ທັນໄດ້ໄປເຫັນເນາະ ພະທາດໂພນ ອົງສັກສິດ ແຂກຄົນກໍຫຼາຍເຕີບພີ່ນ້ອງ ເນາະ ເລີ່ມທະຍອຍມາ ເປີດງານແຕ່ວານນີ້ພຸ້ນເນາະ ເພາະວ່າເປັນພະທາດທີ່ຂໍໄດ້ເນາະ ຂໍຫຍັງເພິ່ນກໍໃຫ້ ກໍຈະໄດ້ມີການ ຜາສາດເຮືອນຫີນ ນັກຮ້ອງ ຕິດຂອງເລີຍພີ່ນ້ອງເອີຍ ໝໍລຳສຽງໃສເນາະ ມີປະກວດນັກຮ້ອງອີກເນາະ 30 ຄົນວ່າຊັ້ນ ສຸດທ້າຍ ທ້າຍສຸດບໍ່ ໄດ້ກະກຽມ ລູກສາວຊິຟ້ອນ ຕຽມຄວາມພ້ອມ ແກ້ ແກ້ ເອົາໄມ້ພໍ່ໄວ້ໂທລະສັບນະ ເອົາ ພາຍຫຼັງຈາກເຮົາເປີດການເປີດງານແລ້ວ ເອົາມາໂທລະສັບ ເຮົາກໍຈະໄດ້ຊົມສິລະປະອີກສອງຄະນະ ຂະບວນຟ້ອນມີຢູ່ຫົກຊຸດພີ່ນ້ອງ ມີທັງເຈົ້າພາບນຳເນາະ ເຈົ້າ ເອົາ ກະສຳລັບບົດເພງເນາະ ທີ່ຈະໄດ້ທຳການສະແດງກ່ອນ ກະມີປະຖົມເຮືອນຫີນ ປະຖົມດົງດອກໄມ້ ກະຖືວ່າໄດ້ແລ້ວບົດເພງ ປັດຈຸບັນນີ້ກະກະກຽມ ຂະບວນຟ້ອນລູກສາວມາຮອດແລ້ວພີ່ນ້ອງ ກະຖິນ ທັງທີມງານຜູ້ປະມູນງານພວກເຮົາໄດ້ພ້ອມກັນນັ່ງຫາກະກຽມໃຫ້ແກ່ການຈັດງານບຸນສະເຫຼີມ ເຂົ້າກັນໝົດບໍ່ນີ້? ໝົດເລີຍ ປີ ຄ.ສ. 2025 ເນາະພີ່ນ້ອງເນາະ. ຄັນຊັ້ນແລ້ວມາເບິ່ງມວນຊົນໃນພິທີປີນີ້ເນາະ ກໍເປັນປີໜຶ່ງເຊິ່ງມີຄວາມໝາຍສຳຄັນທາງປະຫວັດສາດຂອງເຮືອນຫີນພວກເຮົາ ມີຢູ່ຫົກຂະບວນພີ່ນ້ອງ ເປັນມໍລະດົກແຫ່ງຊາດຂັ້ນທ້ອງຖິ່ນຂອງແຂວງສະຫວັນນະເຂດເນາະ ເຊິ່ງຫຼາຍປີຜ່ານມາ ຜາສາດເຮືອນຫີນແຫ່ງນີ້ໄດ້ຫຼາຍເຊັ່ນຄົນ ກະບໍ່ໄດ້ຖືກບັນທຶກໄວ້ໃນມໍລະດົກແຫ່ງຊາດ ແຕ່ວ່າມາປີນີ້ ການນຳຂັ້ນສູງເມືອງໄຊພູທອງ ຮ່ວມກັບກົມມໍລະດົກໂລກ ກໍຄືກະຊວງຖະແຫຼງຂ່າວວັດທະນະທຳ ພະແນກຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວແຂວງສະຫວັນນະເຂດ ໄດ້ກຳນົດຈົດກາຍນະ ຜາສາດເຮືອນຫີນແຫ່ງນີ້ເປັນມາໃນທຸກໆປີ. ພວກເຮົາໄດ້ມາເຕົ້າໂຮມກັນຢູ່ສະຖານທີ່ນີ້ ກໍເພື່ອຫາງາກະກຽມຈັດງານສະເຫຼີມສະຫຼອງຮັກສາປະເພນີວັດທະນະທຳອັນດີງາມ ຫົວໂປບໍ່ນີ້? ຂອງຊາດ ຫົວໂປບໍ່? ກໍຄືຂອງທ້ອງຖິ່ນພີ່ນ້ອງຊາວເມືອງໄຊພູທອງ ຊິເຂົ້າກັນຢູ່ບໍ່? ເຮົາກໍຊ້ອມມື້ດຽວ ເຮົາເນາະ. ຮະ? ຄັນຊັ້ນແລ້ວມື້ນີ້ ຂໍຂອບໃຈມາຍັງການນຳທຸກພາກສ່ວນ ມາຍັງບັນດາຄູຝຶກເນາະ ທີມງານຄູອາຈານຂອງເຮົາ ທີ່ໄດ້ຊັກຊ້ອມ ນີ້ແຫຼະຫົວໜ້າເນາະ ບັນດາບົດຟ້ອນທີ່ຕິດພັນກັບການທ່ອງທ່ຽວ ຫົວໜ້າເດ້ ຕິດພັນກັບ ນ້ອງສາວສາວເອື້ອຍພີ່ນ້ອງ ຂອງຊາດ ນຳທີມ ເຂົ້າຮ່ວມການສະແດງໃນມື້ນີ້ນະ. ມັນເຮັດ ມັນບໍ່ອາຍເລີຍ ສົມມັນຂີ່ລົດແທ້ເດີອິນ ຈຳເປັນ ມັນເຕະບານ ເຕະບານນີ້ແຮງ ແລ່ນລານນະໄດ້ທີໜຶ່ງ. ພູມໃຈທີ່ໄດ້ເກີດເປັນລາວ. ຮະ? ໄປແຂ່ງຢູ່ກິລາເກມ ປະເທດລາວຂອງພວກເຮົານີ້ເປັນປະເທດທີ່ສວຍສົດງົດງາມ ລູກໃຜລະ ມີຄວາມອຸດົມສົມບູນ. ດີຊົມຊື່ນຄືນຄືນຄອງ ສຽງຄ້ອງກອງໄຊ ສຽງດັງໄປບໍ່ຂາດ ມະຫາສັງກາດໂຍກຍ້າຍລາສີ ເປັນລະດູແກ່ນກາຍ ສວຍເອດຍາກກາຍແກ່ນລາສີ ມື້ນີ້ເປັນວັນດີວັນປະເສີດ ຝູງໝູ່ຂ້າທັງຫຼາຍພຳພ້ອມ ມານຳລ້ອມມາພ້ອມສາວັນມີມາກມາກຜູ້ຜູ້ປາປາ ນ້ຳຮັກນ້ຳຍືນ ນ້ຳຮັກນ້ຳມີ ສິດໄປທາງຄະນະປະທານເດີ. ກະສິງຄອນຫາກແມ່ໂຮມເຮົາ ສີພາເຂົ້າມາເປັງ ພ້ອມທັງດອກສະໝັງ ບູນ ໂອ້ຍ ອາຍຸໝັ້ນຂວັນຍືນ ຢູ່ເຢັນເປັນສຸກ ຫາຍເຄາະຫາຍເຂັນ ຫາຍພະຍາດໂລຄາ. ຈົບ. ໝົດແລ້ວບໍ່? ຂໍສຽງຕົບມືດັງໆ ໃຫ້ຂະບວນຟ້ອນ ມສ ນາບໍ່. ເຈົ້າ ເອົາ ຂໍຂອບອົກຂອບໃຈເນາະ ທ່ານຄູຜູ້ຝຶກສອນ ພ້ອມດ້ວຍນ້ອງນັກຮຽນທີ່ທຳການສະແດງ. ໂອ້ຍ ນີ້ແຫຼະ ຄວາມອ່ອນຊ້ອຍ ຄວາມສວຍງົດງາມ ສິລະປະວັດທະນະທຳ ຮີດຄອງປະເພນີເນາະ ຂອງແຕ່ລະທ້ອງຖິ່ນນີ້ ງາມຊັ້ນຕະວ່າເນາະ. ອັນນີ້ແມ່ນພູມໃຈເນາະ ທີ່ໄດ້ເກີດເປັນລາວ. ບົດຟ້ອນຕໍ່ໄປຈະໄດ້ພົບກັບຄະນະຟ້ອນຈາກ